ທູດປະເທດຝຣັ່ງປະຈຳ ສປປ ລາວ ເຂົ້າພົບຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ ໃນຕອນທ່ຽງວັນທີ 8 ທັນວາ 2025 ນີ້ ນະທີ່ຫ້ອງຮັບແຂກຂອງອົງການປົກຄອງແຂວງຜົ້ງສາລີ. ທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ໄດ້ຕ້ອນຮັບທ່ານນາງ ເບເນດິກ ເດຊອງ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດຝຣັ່ງ ປະຈຳ ສປປ ລາວ ພ້ອມດ້ວຍຄະນະທີ່ມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຜົ້ງສາລີ. ໂອກາດນີ້ ທ່ານນາງ ເບເນດິກ ເດຊອງ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດຝຣັ່ງປະຈຳ ສປປ ລາວ ໄດ້ລາຍງານຫຍໍ້ກ່ຽວກັບການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຜົ້ງສາລີໃນຄັ້ງນີ້ ໃຫ້ການນຳແຂວງ ແລະ ການນຳເມືອງໄດ້ຮັບຊາບ. ພ້ອມນັ້ນ ທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ກໍໄດ້ລາຍງານຫຍໍ້ກ່ຽວກັບສະພາບຈຸດພິເສດ ແລະ ໝາກຜົນແຫ່ງການສ້າງສາພັດທະນາແຂວງຜົ້ງສາລີ ໃຫ້ທ່ານທູດພ້ອມຄະນະໄດ້ຮັບຊາບ ແລະ ທ່ານໄດ້ຕີລາຄາສູງຕໍ່ການມາເຄື່ອນໄຫວຢ້ຽມຢາມຂອງທ່ານນາງ ເບເນດິກ ເດຊອງ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດຝຣັ່ງປະຈຳ ສປປ ລາວ ພ້ອມຄະນະ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານຮອງປະທານຄະນະກຳມະການປົກຄອງແຂວງ ຍັງໄດ້ສະເໜີຕໍ່ທ່ານທູດຝຣັ່ງທີ່ປະຈຳຢູ່ ສປປ ລາວ ພ້ອມທີມງານຕື່ມບາງວຽກງານຕື່ມ ເປັນຕົ້ນແມ່ນ ສະເໜີປັບປຸງບັນດາຄ້າຍຝຣັ່ງເກົ່າເພື່ອຮັກສາໄວ້ ແລະ ເປັນແຫຼ່ງທ່ອງທ່ຽວທາງປະຫວັດສາດ, ຊ່ວຍທຶນຝຶກອົບຮົມໃຫ້ແກ່ພະນັກງານນຳພາ, ພະນັກງານຄຸ້ມຄອງ, ບໍລິຫານ ແລະ ວິຊາການເຕັກນິກ ໃນອົງການຈັດຕັ້ງພັກລັດແຕ່ລະຂັ້ນ, ພະນັກງານຄຸ້ມຄອງ, ບໍລິຫານຂອງບັນດາພະແນກການ, ອົງການ ແລະ ບັນດາເມືອງ, ໂດຍສະເພາະຂົງເຂດວຽກງານສຶກສາ, ສາທາ ແລະ ກະສິກຳ, ຊ່ວຍຊອກຕະຫຼາດຈຳໜ່າຍຊາຂອງເມືອງໃຫ້ຫຼາຍຂຶ້ນຕື່ມອີກ.